ມາ ພໍດີທາງບ່າວຕູນມາມື້ນີ້ເນາະ ກ່ອນຂຶ້ນເຊໂປນ ແວະມາຫາທາງນ້ອງເພິ່ນກ່ອນ. ແນ່ນອນລະ ມາຊ່ວງຄ່ຳໆ ທາງອ້າຍກໍຊິມີຂ່າວດີມາແຈ້ງ. ຄ່ະ ໄດ້ເລີຍ. ຍິ້ມເປີຍໂລດຕັ້ງນີ້. ຢາກຮູ້ບໍ່ຂ່າວດີຫຍັງ? ໂດຍ. ຄຳວ່າພໍໃນສ່ວນນີ້ 10,000 ນີ້ ອີກ 10,000 ທາງອ້າຍຄິດວ່າຊິສົມທົບຄ່າຊ່າງ. ໂອ້ຍ ກຸນເຈອາວັນຈະດີໃຈ ດີໃຈ ໂດຍ ຕົບມືແທ້ແມ່. ເອົາ ພີ່ນ້ອງ ກະນີ້ກໍໄດ້ ເອົາ ເຈົ້າລອງບວກເບິ່ງດູ. ໂຕນີ້ 6 ລ້ານ ເອົາຕີໂຕເລກກົມໆ ພີ່ນ້ອງ 10,000 ກໍໄດ້ຢູ່ 6 ລ້ານເນາະ 6 ລ້ານປາຍແຫຼະ ແຕ່ວ່າໄລ່ໃຫ້ເຫັນໂຕເລກກົມໆ 6 ລ້ານບວກ 9 ລ້ານ ເປັນເທົ່າໃດ? ເອົາ ໃຫ້ຄິດກ່ອນ ໃຫ້ຄິດກ່ອນ. ເກົ້າ. ເອົາ ເອົາ ເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເກົ້າບວກ ເອົາ ບາດນີ້ ເກົ້າ ເອົາ 10 11 12 13 14 15 15 ລ້ານ. ຖືກຕ້ອງ. ກູແບບເລີຍ ຖືກ ຖືກ ເກົ້າ ແລ້ວກໍ 10 11 12 13 14 15 ໄດ້ 15 ລ້ານແນວໃດ ຄ່າຊ່າງນັ້ນນະ. ໂອ້ຍ ເຈຍາຍ ແຕ່ວ່າໃຫ້ທັງເຈົ້າທັງສອງເດີ ໂດຍ ນົບມືຂອບບຸນຂອບຄຸນ ຂອບອົກຂອບໃຈໃຫ້ກັບທາງພໍ່ໃຫຍ່ໃຈດີຢູ່ຝັ່ງໄທເດີ ເພິ່ນຢູ່ຈັງຫວັດ ໂດຍ ຊົນບູລີເດີຫຼະເດີ. ໂດຍ. ທ່ານດຽວກັນກັບທີ່ເພິ່ນເຂົ້າໄຟໃຫ້ ເຂົ້າໄຟຟ້າໃຫ້ເຮືອນເຈົ້ານີ້ເດີ. ໂດຍ. ເວົ້າຜ່ານນີ້ແຫຼະເອີຍ ນົບມື ແລ້ວກໍແນມກ້ອງເດີ. ມັນສູງເຕີບຢູ່. ຫື? ບໍ່ເປັນຫຍັງ. ເຮັດບາດນີ້ ໃສ່ຄືມືດແທ້ບາດນີ້ ເບິ່ງຫາອັນໄຟສາຍສ່ອງກ່ອນເດີ ຈັກໜ້ອຍເດີ. ເຈົ້າບໍ່ໄດ້ເປີດແຟລດບໍ່? ເປີດຢູ່ບໍ່ຕຽງເອີຍ ກໍພໍໄດ້ແຕ່ຊ່ຳນີ້ ຂ້ອຍກໍລືມຖືໂຄມມາ. ເອົາ ພໍດີ ຕຳແໜ່ງເຮົາໄປໃສ? ລືມກໍຈັ່ງວ່າລູກຊາຍຈົກອອກສາກມື້ຄືນນີ້ກໍໄດ້ ກໍເລີຍບໍ່ໄດ້ເອົາມານຳຊ້ຳ ຊີ້ແຫຼະ ເອົາຈັ່ງຊີ້ແດ່ນຳແດ່ແຫຼະ. ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ໃນຍາມຄ່ຳໆມືດໆແຫຼະ ກໍຊິແປກຫູແປກຕາແດ່ໜ້ອຍໜຶ່ງເນາະ. ຄືຈັ່ງຊີ້ ພີ່ນ້ອງກຳລັງຊິຕຽມກັນເດີນທາງຂຶ້ນເຊໂປນ ກໍແວະມາຫາທາງນ້ອງພອນເພິ່ນກ່ອນ ຊ່ວງຄ່ອຍຄ່ຳລົງແລງເນາະ ບໍ່ຕຽງ ມານຳກັນສາມຄົນມື້ນີ້ກໍໄດ້ ຄືທາງບ່າວຕູນໄດ້ວ່າແຫຼະ ກໍມີວຽກມີງານເກັບຢູ່ທາງເຊໂປນກໍໄດ້ ຂຶ້ນໄປດຳເນີນການທາງນັ້ນກ່ອນ ດຽວມັນຢ້ານວ່າເພິ່ນຖ້ານັ້ນນະ ບໍ່ຕຽງ. ໂດຍ. ເພາະວ່າມັນກໍມີທາງເອື້ອຍໃຫຍ່ໃຈດີເພິ່ນຝາກເຄື່ອງມາໃຫ້ ນ້ອງຫຍັງກໍ ນ້ອງໃກ້ເຮືອນປະຕູອາເລຍນະ. ຖາມຂ້ອຍ ກໍບໍ່ໄດ້ຂຶ້ນໄປແຕ່ເທິງເດ້ປະຕູນີ້ ຕ້ອງຖາມຕໍ່ໄດ້ຂ້ອຍ. ດົນແລ້ວເດ້ເນາະ ເຈົ້າກໍເນາະ. ໂອ້ຍ ດົນ. ດົນແລ້ວ ບໍ່ໄດ້ຂຶ້ນ. ກໍບໍ່ແຄບ ບາງທີພີ່ນ້ອງເພິ່ນຖາມວ່າເຂດນັ້ນເຂດນີ້ແດ່ ໄປຫາເຂດນັ້ນແດ່ ຂ້ອຍຍັງງົງວ່າເຂດໃດເດ້ ແບບບໍ່ໄດ້ຄ່ອຍເບິ່ງ. ຍັງງົງໆຢູ່ວ່າຕິ. ອັນ ຢ່າເຮັດເດີພອນ ຢ່າເຮັດຄືອັນສົ້ມໝາກມ່ວງເດີ. ບໍ່ເອົາເດ້ເດີນ້ອງເດີ. ບໍ່ເອົາຕົວນັ້ນ ບໍ່ເອົາຕົວນັ້ນ. ປາດໂຕ ໂຈມໄປຈັ່ງໃດມາບາດນີ້. ເຂົ້າ ໂຕ ຫາຜັກ ຫາເຂົ້າຫານ້ຳມາສູ່ເພິ່ນກິນລະບາດນີ້. ເບິ່ງເດີ ທາງນັ້ນພາກັນຕົກເດີ. ບັນໄດນະກໍຢ້ານແທ້ໆ ສຽວນຳບັນໄດນະກໍບໍ່ແຮງ. ເຮັດໄດ້ບາດນີ້ ຮະ? ໄປເບິ່ງດູໄປ. ໂອ້ຍເນາະ ມາຄ່ຳມາມືດແດ່ໜ້ອຍໜຶ່ງມື້ນີ້ກໍໄດ້ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ພາບບໍ່ງາມຫູງາມຕາ. ກິນຂະໜົມປ້າມື້ ອັນນັ້ນກໍກິນຢູ່. ໂອ້ຍ ຜູ້ສາວກໍບໍ່ໄດ້ ຜູ້ບ່າວທີ່ຍັງນີ້ ເອົາ ເລີຍ ຄາມືເລີຍ ກໍຍັງເວົ້າຢູ່ ເຂົ້າບໍ່? ໂອ້ຍ ຈັກຊິວ່າຈັ່ງໃດ. ໂອ້ ຫິວນະ ແຕ່ເບິ່ງ ຫິວແລ້ວ ຫິວ ຫິວ. ໂອ້ຍເນາະ. ໝູນດູຫາກ່ອນ ໝູນດູ. ໂອ້ຍ ເກັ່ງໆກໍໄດ້ ບໍ່ວ່າເຮີ້ຍ. ອັນນີ້ບໍ່ ບໍ່ກ້າຂຶ້ນບັນໄດເມື່ອກີ້ນີ້ນະ. ໂອ້ຍ ຕາຍຄັກເລີຍນີ້. ບໍ່ ລືມຮູດຊິບ ບໍ່ແມ່ນ. ບໍ່ແມ່ນໂຕນີ້ ບໍ່ແມ່ນ. ຂາດທັງກົ້ນເລີຍໂຕນີ້. ເອົາ ສະບາຍດີເດີນ້ອງເດີ ສະບາຍດີທັງສອງເດີ. ໂດຍ ກຳລັງຊິກິນເຂົ້າແລງ. ຈັກອັນໃດຢາກເວົ້ານຳ ຈັກອັນໃດກິນຂະໜົມນຳ. ກຳລັງແລ້ວ ຂ້ອຍກໍເວົ້າເດີເດ. ຈັກຊິເຮັດແນວໃດບາດນີ້. ຫິວເນາະພອນເນາະ. ໂດຍ ຢາກບໍ່? ໂດຍ ຮອດເວລາກິນເຂົ້າແລ້ວເດ້. ມາກິນແມ່ ຂຶ້ນມາກິນແມ່ລະ. ແມ່ນ້ອງເຈົ້ານັ່ງຂຶ້ນມາກິນ. ຝົນຕົກແຮງມື້ນີ້ກໍໄດ້ເນາະ. ໄປແມ່ຜູ້ບ່າວເຮົາ ໄປແມ່. ເພິ່ນກິນ ເພິ່ນແຮງຫິວເຂົ້າ. ເຮົາບໍ່ປານໃດເຮົາ. ໂອ້ຍ ມາສອງຕິບສາມຕິບແລ້ວນີ້. ໄດ້ບໍ່ໄດ້ກິນຫຼາຍປານນັ້ນດອກ. ໄດ້ກິນແລ້ວກໍມາ ຂຶ້ນມາແຕ່ເຈົ້າຫັ້ນ. ກິນແມ່ນ້ອງ ກິນແມ່. ໄປ ກິນໂລດ. ກິນເຂົ້າ ອັນວ່າກິນຂະໜົມຈົນເບິດສອງຫໍ່ ຫາກະລ້າງມືບາດ. ລືມນະ. ມັນຫິວແຮງເດ້. ຫິວແຮງ. ລືມຊະລ້າງມືນີ້. ຂະໜົມມັນຄິດວ່າມັນຊິບໍ່ເຂົ້າລະຫວາ. ລືມຈ້ອຍບາດນີ້. ບັດພໍຊິກິນເຂົ້າແລ້ວຄິດຊົນເມື່ອນະ ເພາະວ່າເພິ່ນກໍເລີ່ມອີ່ມແດ່ໜ້ອຍໜຶ່ງແລ້ວ. ລ້າງຕາມຫຼັງເອົາກໍໄດ້. ລ້າງຕາມຫຼັງເອົາກໍໄດ້. ໂອ້ຍເນາະພີ່ນ້ອງ ອັນນີ້ກໍ ທາງບ່າວຕູນເບິ່ງລ່າສຸດພີ່ນ້ອງເອີຍ ອັນເລື່ອງເສົາໝາກ ອັນ ຫັ້ນເສົາລະວ່າຊັ້ນ ຕົ້ນໝາກພ້າວ. ພີ່ນ້ອງເພິ່ນກໍໄດ້ເຫັນໃນຄລິບລຸງໜວດນັ້ນແຫຼະ. ກໍວ່າຄືທາງແມ່ນ້ອງພອນເພິ່ນໄປລົມນຳ ອັນເລື່ອງນີ້ນະ ບໍ່ຕຽງ ເລື່ອງຊິຕັດຕົ້ນໝາກຜົງໝາກພ້າວຫັ້ນແຫຼະ. ແລ້ວບັດນີ້ວ່າແມ່ນບໍ່ພອນ ເພິ່ນຢາກໄດ້ນຳຕົ້ນໜຶ່ງ 500,000 ພຸ້ນບໍ່ເນາະ? ໂດຍ. ໄດ້ກ່ອນກໍໄດ້ແລ້ວ. ອີຫຍັງ? ຊົງຂະ ໂຄກ ແມ່ນບໍ່? ແມ່ນບໍ່? ໂຕກໍຢ່າລຸກເລີຍ ໃຫ້ກິນເລີຍ. ບໍ່ຕ້ອງລຸກ ນັ່ງເລີຍ ກິນເລີຍ. ບັດຊິລຸກກໍໃຫ້ນ້າບ່າວອ້ອຍໂຄມໄປທາງໃໝ່. ມືດແລ້ວກໍແລ່ນເລີຍ ບັດນີ້ຂຶ້ນເຮືອນເລີຍ. ເຂົາວ່າຢ້ານອາຍກັນຕິ. ມາກິນ ກິນ. ເອົາ ກິນ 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 ນ້ອງກິນ. ນ້ອງກິນເຂົ້ານຳກັນເດີ. ນຶກວ່າຊິລືມແລ້ວຊັ້ນດອກ. ຈ້າ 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 ຈ້າ. ແຊບບໍ່? ແອມ. ແອມ. ແອມນີ້ແຊບ. ແຊບ. ຢູ່ທາງພຸ້ນເດ້ຊະເຮີ້ຍ. ອຽມ. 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 ອຽມນີ້ແມ່ນແຊບ. ແມ່ນ ອຽມນີ້ແມ່ນແຊບ ກໍຄືຢູ່ພີ້ແອມຫັ້ນແຫຼະ. ຢູ່ພີ້ ອາຫານໃຫ້ນ້ອງມິກເອົາ ກໍບໍ່ກິນກໍໄດ້. ຢູ່ພີ້ນີ້ຈະເດັບ. ຈະເດັບ. ອັນບໍ່ແມ່ນ ຢູ່ພີ້ຈະໂດຍ. ຈະໂດຍ. ຢູ່ພຸ້ນຈະເດັບ. ອັນນີ້ຄືພາສາເພິ່ນເນາະ. ແມ່ນ. ເອົາ ພີ່ນ້ອງເອີຍ ສະບາຍດີອີກຮອບໜຶ່ງເດີ ພີ່ນ້ອງເດີ. ໂດຍ. ກິນໂລດນ້ອງເອີຍ ແຕ່ອ້າຍກິນມາແລ້ວ. ກິນໄໝ ກັນເຈົ້ານັ້ນເປັນໝູ່ນ້ອງເພິ່ນກໍໄດ້ ບ່າວຕູນ. ຫືມ? ດຽວຂ້ອຍຊິໄປຫາຍາຍອາລົມດີກ່ອນຈັກໜ່ອຍ. ໂອ້ ອັນແມ່ເຖົ້ານັ້ນບໍ່? ແມ່ນ. ບໍ່ແລ້ວກໍເນາະ ບໍ່ແລ້ວກໍເປັນຕາລຸໂຕນແລ້ວດີເດ້. ໃຊ່ ນ້ອງມິນເປັນແນວໃດ? ຟື້ນແລ້ວບໍ່? ໃຫຍ່ໂພດເຂົາວ່າ. ມັນໜັກເນາະເຮີ້ຍເນາະ. ໂອ້ຍ ເອົາ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ເອົາ ຄຳວ່າຊັ້ນກໍເພື່ອເປັນການບໍ່ເສຍເວລາ ບ່າວຕຽງ ໄປ. ດຽວຂ້ອຍນັ່ງຄຸຍກັບນ້ອງເພິ່ນກໍໄດ້. ໂດຍ. ດຽວອັນໃຫ້ທາງບ່າວຕຽງໄປຫາທາງແມ່ຕູ້ເພິ່ນກ່ອນຈັກໜ້ອຍໜຶ່ງ. ໃຫ້ທາງນີ້ລະນັ່ງລົມກັບນ້ອງເພິ່ນ ແລ້ວກໍຊິຖາມເລື່ອງສອກເລື່ອງເສົານີ້ລະ ວ່າເພິ່ນໄດ້ໄປຖາມໃຫ້ຢູ່ບໍ່ມື້ນີ້ນະ. ເອົາລົງມາເບິດເລີຍ ຕິບເຂົ້າກັບພໍ່ແມ່ຢູ່ ຊິກິນຫຍັງຢູ່ເທິງ? ຍັງຢູ່. ຍັງຢູ່ ໜຶ່ງລາຍເດ້ຊະ. ຍັງຕິບໜຶ່ງ. ຍັງບໍ່ອີ່ມບໍ່? ກິນເບິດບໍ່? ກິນເບິດບໍ່? ເບິ່ງຕິບນີ້ກໍພໍຕິບນີ້ຕິເຮີ້ຍ. ນີ້ ສວດຈຸນພຸນຢູ່ ລົງໄປຂອງລາວເລີຍ. ນີ້ນ້ຳຜັກຄະເນາະ ສົດໂຈດໂກະ ບ້ານເຮົາມີແຕ່ແກງໜໍ່ໄມ້ຫັ້ນແຫຼະ. ອັນນີ້ຕົ້ມຜັກຄະຊື່ບໍ່ນີ້? ຕົ້ມຊື່ໃດ. ໂອ້ ແຕ່ກໍແຊບ. ແມ່ນຈັກແມງເມົາແມງຫຍັງລົງໄປກິນນຳກັນໃຫ້ແຊບ. ບໍ່ ຂ້ອຍວ່າມັນແມງເມົາ ຂ້ອຍວ່າ ມັນແມງເມົາ ຂ້ອຍວ່າ ເບິ່ງຄັກເລີຍ. ແມ່ນ ເອົາແມ່ນ້ອງເມກລອງແມ່. ນ້ອງເມກວ່າຄິດເຫັນເລື່ອງແມງເມົານີ້ ຄິດເຫັນຫຍັງ? ແບບໃດ? ວ່ານ້ອງເມກຄິດເຫັນພຸ້ນບະ. ແມງເມົານີ້ບໍ່? ມັນເປັນແບບໃດ? ບໍ່ເວົ້າດອກ ກຳລັງເບິ່ງຄລິບຢູ່. ເອົາ ດຽວຄ່ອຍຫຼັງໄມເອົາເນາະ. ນີ້ໆ ພອນ ຮີດມັນ ຄຳເຂົ້າຕຸ້ຍເລີຍ. ເຮີ້ຍ ບໍ່ເຮັດໄດ້ບໍ່ ຢອກຊິໄດ້ບໍ່? ໄດ້ອີ່ຫຼີເດ້ ເຊື່ອຂ້ອຍບໍ່? ກິນບໍ່? ນະ ໂອ້ຍ ບໍ່ ແໝ ຂ້ອຍເວົ້າຢູ່. ອ່ະ ກິນ ພາກັນກິນເດີ. ໂດຍ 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 ບໍ່ຕຽງ. ໄປຢ້ຽມຍາຍລາວກ່ອນໄດ້ ເຂົ້າມາ. ໂອເຄ ບໍ່ຕຽງ ໂອເຄ ໂດຍ ໂດຍ. ໄປ ດຽວທາງຂ້ອຍກໍຊິນັ່ງລົມກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງ. ເອົາເບິ່ງແມງເມົາກໍໄລ່ໜີແນ່ ເຫັນ. ເຮົາກໍຊິໃຫ້ນ້ອງເພິ່ນກິນເຂົ້າໄປ ແລ້ວກໍນັ່ງຄຸຍກັນໄປນຳພີ່ນ້ອງ ໃນຊ່ວງມືດໆແດ່ໜ້ອຍໜຶ່ງເນາະ ພາບບັນຍາກາດກໍໄດ້. ກໍມີແຕ່ວ່າ ໃສທັງພໍ່ທັງແມ່ເຈົ້າເດ້ ຈະໄດ້ກິນແລ້ວ ກິນແລ້ວເນາະ. ໂອ້ຍ ພີ່ນ້ອງເອີຍ ຂໍຕົກຕາແຊະອີກແລ້ວບາດນີ້. ແບ່ງໃຫ້ທັງພໍ່ທັງແມ່ກິນນຳຢູ່ບໍ່ລະ? ມັນມີສອງ ມີສອງກ່ອງ. ໂດຍ. ເອົາ ໜີບໄມໃຫ້ອ້າຍແດ່ເດີ ຈັກໜ້ອຍເດີ ດຽວມັນຊິບໍ່ໄດ້ຍິນສຽງ. ໂອເຄ ມາຄ່ຳແດ່ ທາງອ້າຍກໍໄດ້. ພໍດີວ່າທາງບໍ່ຕູນຄືເວົ້າແລ້ວ ພີ່ນ້ອງກໍຊິຂຶ້ນໄປເຊໂປນກ່ອນ ຈັກມື້ໜຶ່ງສອງມື້ ໄປເຄຍການເຄຍງານຢູ່ທາງເຊໂປນກ່ອນເດີ. ໂດຍ. ເຂົ້າມາຊ່ວງຄ່ຳໆນີ້ກໍຮອດພຸ້ນກໍຊິເລິກຢູ່ ປະມານພຸ້ນລະພີ່ນ້ອງ ໃນການເດີນທາງກໍໃຊ້ເວລາຢູ່ໜ້ອຍໜຶ່ງ. 9 ໂມງ 10 ໂມງພຸ້ນລະ ເພື່ອຊິຮອດ. ກໍຊິມີຢູ່ດອກ ທັງບ່າວດີ ບ່າວຍາວເນາະ ປະຈຳການຢູ່ພີ່ນ້ອງ. ທາງບ່າວຕູນກໍຊິຂຶ້ນໄປພຸ້ນກ່ອນ ກໍຖືໂອກາດແຈ້ງພີ່ແຈ້ງນ້ອງເນາະ ພໍ່ແມ່ພີ່ນ້ອງ FC ນຳ ໃນຄລິບນີ້ເລີຍກໍແລ້ວກັນພີ່ນ້ອງເອີຍ. ກໍຂຶ້ນໄປກໍຊິບໍ່ດົນດອກ ຟັງເບິ່ງ ເກັບການເກັບງານແລ້ວກໍອາດຊິໄດ້ນອນຢູ່ຄືນໜຶ່ງ ຕື່ນມາກໍອາດຊິໄດ້ມາແຫຼະເນາະ. ອັນນີ້ແມ່ນຕົ້ມເອົາຊື່ໆບໍ່ນີ້ນະ? ໂດຍ. ພໍດີທາງບໍ່ຕຽງຊື້ປີ້ງເປັດມານຳແດ່. ຕົ້ມສົດນ້ຳກໍແຊບເຊີຍເນາະເຮີ້ຍ. ມີໃຜມາມື້ນີ້? ແມວ ນ້ອງໄຊເນາະ. ທັງນ້ອງນິວ. ໂດຍ. ນ້ອງໄຊ. ໂດຍ. ໂອ້ ຜູ້ບ່າວສອງຄົນພຸ້ນມາຫາມື້ນີ້ເນາະ. ເພິ່ນກັບຈັກໂມງນະ? ຈັກໂມງ? ຄ່ຳແລ້ວບໍ່? ປະມານ 1 ໂມງ 2 ໂມງມານີ້ເນາະ. ຕອນໂມງນັ້ນບໍ່ມີໂທລະສັບແລ້ວ ບໍ່ຮູ້. ບໍ່ ກະເອົາແລ້ວ ຜູ້ແນມຕາເວັນຜູ້ ຄືຜູ້ເຖົ້າ ເພິ່ນ. ຕອນເບິ່ງໂທລະສັບນ້ອງຫັ້ນ ເຫັນລາວເປີດຫັ້ນ ມັນ 1 ໂມງ 2 ໂມງ. ອໍ ເອົາ ກິນກ່ອນ. ແຊບຢູ່ບໍ່? ແຊບ. ແຊບເນາະ. ແຊບຄືເຮົາຍ່າງຢູ່ບໍ່? ແລະ ຍ່າງແບບໃດ? ຫື? ຍ່າງແບບໃດ? ຍ່າງໄກ່ ຍ່າງອັນນີ້ເຮົານີ້ແຫຼະ. ອັນນີ້ບໍ່ແມ່ນຍ່າງ. ຫື? ອັນນີ້ບໍ່ແມ່ນຍ່າງ. ແມ່ນຫຍັງຊະ? ບໍ່ຮູ້. ຫື? ກະຍ່າງກະປີ້ງຫັ້ນແຫຼະ. ຄືກັນຢູ່ບໍ່ກັບເຮົາປີ້ງ? ບໍ່ຄືກັນ. ບໍ່ວ່າ ມັນເປັນແນວໃດຈັ່ງວ່າບໍ່ຄື? ຄືກັນ. ຮະ? ຄືກັນ. ຄືກັນຢູ່ບໍ່? ໂດຍ. ອັນນີ້ກໍປີ້ງຄືກັນ ນີ້ເພິ່ນກໍຍ່າງຫັ້ນແຫຼະ ປີ້ງຍ່າງຫັ້ນແຫຼະ. ແຕ່ວ່າເຈ້ຍນີ້ຈະແອມກວນດ້ວຍເນາະ ແມ່ນບໍ່? ແອມກວນນີ້ແມ່ນແຊບກວ່າຊິບໍ່? ແບບໃດ? ແມ່ນ. ກິນໄປນຳ ຄຸຍໄປນຳ. ກູຈາຈະຊື້ບາງ. ໃສ ອີ່ມແລ້ວ? ນ້ຳຕາ ນ້ຳຕາເປີດປາກ ເກີນ. ເອົາ ດຽວໃຫ້ນ້ອງເພິ່ນກິນເຂົ້າກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ທາງບ່າວຕູນກໍຊິມີວຽກຊິລົມນຳຢູ່ເນາະ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ກິນເຂົ້າກິນນ້ຳອີ່ມແລ້ວ ບາດນີ້ ພໍດີທາງບ່າວຕູນມາຊ່ວງຄ່ອຍຄ່ຳ ບໍ່ແມ່ນວ່າຄ່ອຍຄ່ຳແລ້ວ ນັ່ງຫັ້ນແຫຼະ ດຽວມັນຊິບໍ່ເຫັນມຸມກ້ອງອ້າຍ. ໂອເຄ ນັ່ງໂລດ ນັ່ງໂລດ ບໍ່ເປັນຫຍັງ. ມາຕອນແລງໆເນາະ ຄ່ຳມືດປືດຕາແລ້ວ ທາງບ່າວຕູນກໍໄດ້ ທີແລກກໍວ່າຊິຍັງບໍ່ທັນໄດ້ຂຶ້ນນະພີ່ນ້ອງ ກໍພໍດີວ່າ ມາຄິດໄປຄິດມາ ມາໄລ່ເບິ່ງແລ້ວກະ ພໍດີທາງເອື້ອຍເພິ່ນກະຝາກເຄື່ອງມາກະດົນແລ້ວ ກະຢ້ານວ່າເພິ່ນຖ້າເພິ່ນຄອງ ກະຢ້ານວ່າເພິ່ນຢາກເຫັນເນາະ. ທາງບ່າວຕູນກໍເລີຍ ເອົ້າ ຄັນບໍ່ຈັ່ງຊັ້ນລະແບ່ງຈັດສັນເວລາໃສ່ ຂຶ້ນໄປກໍບໍ່ດົນຫຼອກພີ່ນ້ອງ ດຽວຂຶ້ນໄປມອບເຄື່ອງມອບຂອງໃຫ້ ແລ້ວກະເກັບການເກັບງານໃຫ້ມັນແລ້ວທາງເຊໂປນ ແລ້ວກໍຈັ່ງຄ່ອຍລົງມາດຳເນີນການທາງເຮືອນນ້ອງພອນເພິ່ນຕໍ່ເນາະ. ເລື່ອງເສົາເດ້ຊັ້ນລະ ອັນແມ່ເຈົ້າໄປຖາມວ່າແນວໃດ? ລາວໄປຖາມເລີຍ ລາວກໍເສຍຫຍ້າ ມື້ນີ້ນະ. ໂດຍ. ຈັ່ງໃດເນາະ ໂອ້ ກະມັງນຳເສົານີ້ກໍພໍແຮງ ທາງອ້າຍກໍໄດ້ ສັ່ງໃໝ່ກໍບໍ່ໄດ້ສັ່ງບາດນີ້ ເຮັດຈັ່ງໃດ? ຈະຮອດອາທິດແລ້ວເນາະ. ໂອ້ຍ ທິດປາຍແຫຼະ ມັນດົນແຫຼະ ຄຳວ່າມັນບໍ່ໄດ້ນີ້ເຮັດຈັ່ງໃດບາດນີ້? ຖ້າຊິຍ່າງກໍປະມານຫຼາຍຊົ່ວໂມງເລີຍ ຍ່າງກໍໄດ້. ຍ່າງຫັ້ນນະ? ໂດຍ. ໄກດີບໍ່? ໂດຍ. ມັນ 3-4 ຊົ່ວໂມງພຸ້ນ. ຍ່າງແຕ່ 6 ໂມງ 8 ໂມງຮອດພຸ້ນ. ປາດໂທ້ ຖ້າຍ່າງເອົາ ປານນັ້ນໄດ້ບໍ່? ໂດຍ. ທາງລົດຈັກກໍໄປໄດ້ຢູ່ບໍ່? ລົດຈັກໄປໄດ້ ແຕ່ວ່າລົດໃຫຍ່ໄປບໍ່ໄດ້ເນາະ. ໂດຍ ແບບຝົນຕົກເດີນທາງຍາກ. ເພາະວ່າໂທແລ້ວມັນບໍ່ຕິດຫັ້ນນະພີ່ນ້ອງ ຊິວ່າຈັ່ງໃດ ກໍມີແຕ່ວ່າ ຖ້າວ່າຄ່າສ້າງອີ່ຫຍັງໄດ້ພໍແລ້ວນີ້ ຖ້າເສົາຍັງບໍ່ມານີ້ເຮັດແນວໃດບາດນີ້? ບໍ່ຮູ້. ຮະ? ບໍ່ຮູ້. ໂອ້ຍ ຄ່າຂະໜົມນະ. ໂອ້ ໂອ້ຍ ຄືນຶກວ່າອີ່ຫຍັງໄດ້ນີ້ ເປັນຫ່ວງຂະໜົມຢູ່. ໂດຍ. ໂອ້ຍ ເນາະ ມີຫຍັງຄືໜີບຊ້າຍໜີບຂວາ? ອ້າວ ໂອ້ ຄືນຶກວ່າອີ່ສັງສະດອກປຸ້ງໆຢູ່ ແມ່ນຂະໜົມ. ໂດຍ. ເພາະວ່າຫິວເຂົ້າແຮງ ຕອນບໍ່ທັນກິນ ຕອນບໍ່ທັນກິນຫັ້ນຫິວ. ກິນແລ້ວກໍອີ່ມແດ່. ກໍເລີຍເອົາໄວ້ກ່ອນຂະໜົມບາດນີ້. ໂດຍ. ບໍ່ໄດ້ກິນເຂົ້າບໍ່ມື້ເວັນນີ້? ໄດ້ຫຍັງກິນມື້ເວັນນີ້? ຕອນເວັນກິນແກງຂຽດ ແລ້ວກໍປາກະປ໋ອງເບົານິວ. ປາກະປ໋ອງນຳ. ໂດຍ. ແກງຂຽດນຳ. ໂດຍ. ໃຜໄປການ? ນ້າບ່າວ. ຮະ? ນ້າບ່າວ. ນ້າບ່າວ. ໂດຍ ລາວນອນໃຫ້ ແລ້ວລາວກໍຈັບ ແລ້ວລາວເມືອໃຫ້ຕອນເຊົ້າ. ແລ້ວກໍ ສົ້ມທາງບ່າວນິວຊື້ມາສີ່ຫໍ່. ໂດຍ. ກິນຕອນນັ້ນ ຊ່ວງທ່ຽງເນາະ. ໂດຍ. ແຕ່ກິນກໍຫິວອີກ. ເອົາ ພີ່ນ້ອງເນາະ ກໍມີແຕ່ວ່າ ບ່າວຕູນເຫັນ ແນມເຫັນຢູ່ໝ່ອງໜຶ່ງນີ້ ຖ້າວ່າງົບຄ່າສ້າງອີ່ຫຍັງມາຄົບ ແຕ່ວ່າເສົາຍັງບໍ່ທັນໄດ້ນີ້ ທາງອ້າຍແນມເຫັນຢູ່ບ່ອນໜຶ່ງ ທາງເຮືອນນະບ່າວ ແມ່ນ ລາວວ່າຂາຍແລ້ວລາວຊິເຮັດເອງແດ່ເຮືອນນັ້ນ ບໍ່ຂາຍກໍຢືມກ່ອນບໍ່ໄດ້ບໍ່ ບາດນີ້ນີ້ ຢືມກ່ອນນະລະບ່າວ ບາດນີ້ນີ້ ດຽວເຮົາຊິຊື້ມາແທນ ບາດນີ້ນີ້ເນາະ ກໍໄດ້ ຖ້າລົມກັບລາວ ອັນນີ້ທາງບ່າວຕູນເຫັນຢູ່ໃນຕາລາງເຮືອນແມ່ຕູ້ນະ ພີ່ນ້ອງ ກະຖາມຢູ່ວ່າເປັນເສົາໃຜຫັ້ນນະ ວ່າເສົາລາວບ່າວວ່າຊັ້ນ ໂອ້ຍ ພໍດີແລ້ວຊັ້ນວ່າ ຄັນສົມມຸດວ່າລາວຂາຍກະດີຫັ້ນນະ ເຮົາກະ ເພິ່ນຊິຂາຍເສົາເທົ່າໃດ ກະຄຸຍກັນ ໂດຍ ຖ້າວ່າເພິ່ນໃຫ້ຢືມ ເຮົາກໍຢືມມາແລ້ວ ແລ້ວກໍຈັ່ງຄ່ອຍສັ່ງໝ່ອງໃໝ່ມາຫັ້ນນະ ຖ້າສົມມຸດວ່າຄ່າສົງຄ່າສ້າງອີ່ຫຍັງມັນມາແລ້ວ ແຕ່ວ່າຍັງຂາດເສົາຫັ້ນນະ ພີ່ນ້ອງເນາະ ກໍຊິສ່ຳກັນແລ້ວກັບໃນເຮືອນເຈົ້ານີ້ ບາງທີສ່ຳກັນ ກໍບໍ່ ມັນກໍປະມານ 4 ແມັດເນາະ ບໍ່ສ່ຳ ມີ 3 ແມັດ 3 ແມັດໜຶ່ງບໍ່ນີ້ນະ ໂດຍ ແມ່ນບໍ່ລະ 3 ແມັດບໍ່ ແມ່ນ ປະຕູວ່າ 3 ແມັດ ປະຕູວ່າ 3 ແມັດ ໂຢ ມັນບໍ່ສ່ຳເດ້ ຄຳວ່າແນວນັ້ນ ເອົາ ດຽວຄ່ອຍເບິ່ງນຳກັນພີ່ນ້ອງເນາະ ມາ ພໍດີທາງບ່າວຕູນມາມື້ນີ້ເນາະ ກ່ອນຂຶ້ນເຊໂປນ ແວະມາຫາທາງນ້ອງເພິ່ນກ່ອນ ແນ່ນອນລະ ມາຊ່ວງຄ່ຳໆ ທາງອ້າຍກໍຊິມີຂ່າວດີມາແຈ້ງ ຄ່ະ ເດີເລີຍ ຍິ້ມເປີຍໂລດຈັ່ງ ນີ້ຄູເວົ້າຂ່າວດີຫຍັງ ໂດຍ ເອົາ ຄືຈັ່ງຊີ້ ທາງບ່າວຕູນກະຍັງຄິດຢູ່ ເພາະວ່າຄ່າສ້າງ ນະຕອນນີ້ ທາງບ່າວດີມີຢູ່ 9 ລ້ານເນາະ ທີ່ເຮົາຮູ້ກັນຢູ່ເນາະ ໂດຍ ມີຢູ່ນະຕອນນີ້ 9 ລ້ານກີບພີ່ນ້ອງ ພໍດີວ່າ ຖ້າສົມມຸດວ່າເອົາມາຕື່ມໃສ່ຄ່າສ້າງນີ້ ບ່າວຕູນຖືວ່າຄິດວ່າຍູດມາອີກແລ້ວ ນັ້ນແຫຼະເອີຍ ເອົ້າ ພໍດີມີທາງພໍ່ໃຫຍ່ໃຈດີ ທ່ານເກົ່າທ່ານເດີມ ພໍ່ໃຫຍ່ທາງຝັ່ງໄທທີ່ເຂົ້າໄຟໃຫ້ເຈົ້ານີ້ ໂດຍ ເພິ່ນຝາກມາສົມທົບອີກ 10,000 ບາດ 10,000 ບາດ ເປັນເທົ່າໃດ? 10,000 ບາດນີ້ເປັນເງິນກີບເຮົາກະ 6 ລ້ານປາຍໆ 6 ລ້ານປາຍໆ ອໍ ສ່ຳກັນແລ້ວກັບເຂົ້າໄຟເຮືອນເຈົ້ານີ້ 6 ລ້ານກັບ 6 ລ້ານລວມກັນເປັນເທົ່າໃດ? 6 ລ້ານກັບ 6 ລ້ານ ໂດຍ ລວມກັນນະ ໂດຍ 12 ໂອ້ ໂອ້ ຫຼາຍ ຫຼາຍບໍ່? ໂດຍ 12 ລ້ານ 6 ລ້ານບວກ 6 ລ້ານເດ້ ເອົາ ກໍມີແຕ່ວ່າດຽວທາງບ່າວຕູນເສເບິ່ງກ່ອນ ນີ້ແຫຼະ ຢູ່ໃນນີ້ແຫຼະ ແໜບນີ້ບ່າວຕູນຊິໄວ້ຈ່າຍຄ່າໄຟນີ້ ດຽວ ແຕ່ວ່າທາງບ່າວຕູນຍັງບໍ່ທັນໄດ້ແຕກດອກ ເປັນເງິນກີບກໍຊິໄດ້ຢູ່ 6 ລ້ານປາຍໆ ທາງພໍ່ເພິ່ນຝາກເງິນມານະ ກະຕື່ມຄ່າໄຟນັ້ນແຫຼະ ຕື່ມຄ່າໄຟ ຍ້ອນວ່າໄຟບໍ່ພໍວ່າຊັ້ນ ທາງພໍ່ເພິ່ນກໍໄດ້ຝາກມາຕື່ມອີກ ແຕ່ວ່າທາງບ່າວຕູນຄິດວ່າຖ້າວ່າຢູ່ໃນລາຄາ 6 ລ້ານ 3 ແສນ ຄືທາງພໍ່ເພິ່ນເວົ້າມື້ນັ້ນນັ້ນ ໂຕນີ້ 10,000 ນີ້ກໍໜ້າຊິພໍ ຄຳວ່າພໍໃນສ່ວນນີ້ 10,000 ນີ້ ອີກ 10,000 ທາງອ້າຍຄິດວ່າຊິສົມທົບຄ່າສ້າງ ໂອ້ຍ ກຸນເຈອາວັນ ດີໃຈ ດີໃຈ ຕົບມືແທ້ແມ່ ເອົາ ພີ່ນ້ອງ ກະນີ້ກໍໄດ້ ເອົາ ເຈົ້າລອງບວກເບິ່ງດູ ໂຕນີ້ 6 ລ້ານ ເອົາ ຕີຕົວເລກກົມໆ ພີ່ນ້ອງ 10,000 ກໍໄດ້ຢູ່ 6 ລ້ານເນາະ 6 ລ້ານປາຍແຫຼະ ແຕ່ວ່າໄລ່ໃຫ້ເຫັນຕົວເລກກົມໆ 6 ລ້ານ ບວກ 9 ລ້ານ ເປັນເທົ່າໃດ? ເອົາ ໃຫ້ຄິດກ່ອນ ໃຫ້ຄິດກ່ອນ ໄລ່ເບິ່ງ ໄລ່ເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ເອົາ ເສ ເອົາ ເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ເກົ້າບວກເອົາບາດນີ້ ເກົ້າ ເອົາ 10 11 12 13 14 15 15 ລ້ານ ຖືກຕ້ອງ ກູອີກແລ້ວເລີຍ ຖືກ ຖືກ 9 ແລ້ວກໍ 10 11 12 13 14 15 ໄດ້ 15 ລ້ານແນວໃດ ຄ່າສ້າງນັ້ນນະ. ໂອ້ຍ ເຈັບຍາຍ. ນີ້ແຫຼະ ທາງບໍ່ຕູນກໍເລີຍເຂົ້າມາແຈ້ງໃຫ້ນ້ອງເພິ່ນຮັບຮູ້ນຳກັນ ແລ້ວກໍຖືວ່າແຈ້ງພີ່ແຈ້ງນ້ອງ ແຈ້ງ FC ຮັບຮູ້ນຳກັນ. ບໍ່ຕູນຊິເອົາ 10,000 ບາດນີ້ ສົມທົບຄ່າສ້າງເດີ. ໂດຍ. ສົມທົບຄ່າສ້າງ. ໂອ້ຍ ເຈັບ ໃກ້ຢາກໄດ້ເຮືອນແລ້ວ. ໃກ້ຊິໄດ້ເຮືອນງາມແລ້ວເນາະ. ໂດຍ. ເອົາ ກໍດີອົກດີໃຈນຳເນາະ. ນີ້ແຫຼະ 10,000 ບາດເດີລະເດີ. ໂດຍ. ເອົາ ໃຫ້ຈັບໃຫ້ສຳຜັດເບິ່ງກ່ອນເອົາ. 10,000 ບາດ ມັນມີຈັກພັນ? ຮະ? ມັນມີຈັກໃບ? ນັບເບິ່ງແຫຼະ. ກໍຢ່າດັງແທ້. ມີຈັກໃບ? ເອົາເບິ່ງ ສຽງນຳ. ບາດ ນັບໂລດ ພາສາເຈົ້າກໍໄດ້. ໄປ ປູນ ເຊີງ ຕະປາດ ຕະປູລ ຕະກວນ ເກ ມະຈິດ ມະຈິດ ມັນບໍ່ຮອດລ້ານໜຶ່ງ. ຮະ? ເງິນທາງເມືອງ ເງິນທາງ ເງິນ ໂອ້ຍ ຄືຕະແຄບຢູ່ ແປະຢູ່. ແບບໃດນະ? ໄດ້ຍິນບ່າວຕຽງເພິ່ນວ່າ 10 ໃບລ້ານໜຶ່ງ. 10 ໃບລ້ານໜຶ່ງ. ໂດຍ. ບ່າວຕຽງວ່ານັ້ນບໍ່? ໂດຍ. ຕົວນີ້ກໍ 10 ໃບ ລ້ານໜຶ່ງ. ໂດຍ. ກໍບໍ່ເປັນລ້ານໜຶ່ງ. ໂອ້ຍ ຫົວສະຫຼອກຫຼາຍເວີຍ. 10 ໃບຄືກັນ. 10 ໃບກໍລ້ານໜຶ່ງ. ໂດຍ. ເປັນໄລເວີຍ. ຄືຈັ່ງຊີ້ ທາງບ່າວຕຽງເວົ້າ ອັນທີ່ວ່າໄປດຳນາມື້ລະແສນນັ້ນບໍ່? ໂດຍ. ມື້ລະແສນ ຫ້າມື້ກໍ 500,000 10 ມື້ກໍລ້ານໜຶ່ງນັ້ນບໍ່? ໂດຍ. ວ່າມັນມີຈັກໃບ? ໂດຍ. 10 ໃບກໍລ້ານໜຶ່ງແມ່ນບໍ່? ໂດຍ. ອັນນັ້ນນະຖືກ ມື້ລະແສນ ແສນກີບເຮົາ ແຕ່ວ່າໂຕນີ້ມັນ 10 ໃບນີ້ມັນເປັນເງິນບາດໄດ້ລະ. ໜຶ່ງໃບນີ້ ນີ້ 1,000 ບາດນີ້ ແລກເປັນເງິນກີບເຮົານັ້ນ ໄດ້ 600,000 ປາຍ 600,000 ນີ້ກະ 600,000 600,000 ຫົກມື້ ມື້ລະແສນ. ຫົກມື້. ຫົກມື້ພຸ້ນນີ້ ໃບດຽວນີ້ ເຈົ້າໄປດຳນາເລີຍມື້ລະແສນນະ. ໂອ້ ສອງໃບນີ້ ແລກເປັນເງິນກີບເຮົາກະຕົກຢູ່ລ້ານນ້ອຍໆ. ລ້ານນ້ອຍໆ. ແມ່ນ 1 ລ້ານ ກະຄື 10 ມື້ເຈົ້າໄປດຳນານັ້ນ ນີ້ແຫຼະ. ແຄ່ສອງໃບໜຶ່ງເດ້ນີ້. ສອງໃບ ແຕ່ວ່າຕອນນັ້ນສອງໃບໄດ້ 200,000. ແມ່ນ ຖ້າວ່າເງິນກີບມັນນັ້ນ 200,000 ສອງໃບ ແຕ່ວ່າໂຕນີ້ມັນຊິຫຼາຍກວ່າເດີ. ໂດຍ. ອັນນີ້ກໍລ້ານເດ້ ລ້ານປາຍເດ້ນີ້. 10,000 ບາດກໍໄດ້ຢູ່ 6 ລ້ານປາຍນີ້ 6 ລ້ານ ເງິນກີບເຮົາ. ເປັນຫຍັງເຂົາຄືເອີ້ນວ່າ 10,000 ບາດ? ເອົ້າ ກໍມັນ 1,000 ບາດເດ້. ອໍ. ໃບ 1,000 ບາດເດ້ນີ້ນະ ເງິນໄທໄດ້ລະ. ງົງບໍ່? ໂດຍ. ບໍ່ເຄີຍໃຊ້. ໂອ້ຍ ເນາະພີ່ນ້ອງ ເຄີຍໃຊ້ແຕ່ເງິນກີບເຮົາ. ໂດຍ. ໂຕນີ້ຊິຫຼາຍກວ່າເດີ. ເອົາ ກໍຖືວ່າທາງບ່າວຕູນແຈ້ງເດີພີ່ນ້ອງເດີ ທາງບ່າວຕູນຊິສົມທົບຄ່າຊ່າງເລີຍກໍແລ້ວກັນເນາະ ເພາະວ່າ ນະ ຕອນນີ້ເຮົາກໍຫາຄ່າຊ່າງຢູ່ ຖ້າສົມມຸດວ່າໄດ້ຄ່າຊ່າງແລ້ວ ເສົາມາ ເຮົາກໍພ້ອມໃຫ້ເພິ່ນຍົກຍໍ ກ່ອນຊິລົງລຳໄຮ່ລຳນາ ກຶບລຳໄຮ່ລຳນາເນາະ. ເພາະສະນັ້ນແລ້ວ ນະ ຕອນນີ້ ຄ່າຊ່າງລວມທັງເບິດ ພ້ອມນຳທັງບ່າວດີ ແລະ ກັບບ່າວຕູນໂຕນີ້ ເງິນທີ່ບ່າວຕູນມາແຈ້ງໃຫ້ນ້ອງເພິ່ນຮັບຮູ້ນີ້ກໍຄື ລວມທັງເບິດ ມີຢູ່ ນະ ຕອນນີ້ 15 ລ້ານ. ໂອ້ ກັບເຊີຍຄຸນນະ. 15 ລ້ານເດີພີ່ນ້ອງເດີເນາະ ຖືວ່າແຈ້ງຂ່າວຊະເນາະ. ຖ້າສົມມຸດວ່າຄ່າຊ່າງຢູ່ໃນລາຄາ 25 ລ້ານ ອັນນີ້ສົມມຸດໄວ້ຊື່ ຖ້າວ່າຢູ່ໃນລາຄາ 25 ລ້ານນີ້ກະຍັງຂາດຢູ່ 10 ລ້ານ. ປະມານນັ້ນ ຖ້າວ່າ ຄືຫາຍໃຈໃຫຍ່ແທ້ບາດນີ້ ຮະ? ດີໃຈ. ໂດຍ ນ້ອງແຮ່ງຢາກໄດ້ເຮືອນງາມໆຄືໝູ່. ນ້ອງຢາກໄດ້ເຮືອນງາມຄືໝູ່. ໂດຍ ເຫັນທາງບ່າວລີເພິ່ນໃຫ້ເບິ່ງເຮືອນສາວຫຍັງ? ເຮືອນນ້ອງນ້ຳຫັ້ນບໍ່? ໂດຍ. ໂອ້ ງາມອີ່ຫຼີ ຢາກໄດ້ອີ່ຫຼີ. ຄັກບໍ່? ໂດຍ. ມັກເນາະ ຊ່ວງນັ້ນເນາະ. ໂດຍ. ເຮືອນນ້ອງໄຊ ເຮືອນນ້ອງນ້ຳເພິ່ນ ພີ່ນ້ອງ ກະຊົງສະໄຕໂມເດີນນັ້ນແຫຼະ. ກະຄ່າສ້າງເຮົາກະຄືເວົ້າຫັ້ນແຫຼະ ແຕ່ວ່າຈ້າງຢູ່ທາງພຸ້ນກະຢູ່ 24 25 ລ້ານ ປະມານນັ້ນ. ບໍ່ເຄີຍຈ້າງຮອດ 30 ຫັ້ນນະພີ່ນ້ອງ. ຄຳ 20 ລ້ານ 21 22 ນີ້ກະແຮ່ງດີ ເຮົາກະລົດຄ່າໃຊ້ຈ່າຍລົງອີກຫັ້ນນະ ແລ້ວເຮົາເອົາເງິນສ່ວນນັ້ນກະໄປຊື້ເຄື່ອງອຸປະກອນທີ່ຍັງຂາດ ແຮ່ງດີຍູດໄປອີກກັນຫັ້ນນະເນາະ. ເອົາ ກະມີແຕ່ວ່າມື້ນີ້ອ້າຍມາແຈ້ງເດີ. ໂດຍ. ເງິນສ່ວນນີ້ນະ ອ້າຍຊິເກັບໄວ້ ແລ້ວກະໄວ້ຈ່າຍໃຫ້ຄ່າຊ່າງເດີ. ໂດຍ. ມີແຕ່ວ່າໃຫ້ທັງເຈົ້າທັງສອງເດີ. ໂດຍ. ນົບມືຂອບບຸນຂອບຄຸນ ຂອບອົກຂອບໃຈໃຫ້ກັບທາງພໍ່ໃຫຍ່ໃຈດີຢູ່ຝັ່ງໄທເດີ ເພິ່ນຢູ່ຈັງຫວັດ ໂດຍ ຊົນບູລີເດີຫຼະເດີ. ໂດຍ. ທ່ານດຽວກັນກັບທີ່ເພິ່ນເຂົ້າໄຟໃຫ້ ເຂົ້າໄຟຟ້າໃຫ້ເຮືອນເຈົ້ານີ້ເດີ. ໂດຍ. ເວົ້າຜ່ານນີ້ແຫຼະເອີຍ. ນົບມື ແລ້ວກະແນມກ້ອງເດີ. ມັນສູງເຕີບຢູ່. ຫື? ບໍ່ເປັນຫຍັງລະ ບໍ່ເປັນຫຍັງ ມັນປຽກເດ້ ເຮັດໃດຊະ ບໍ່ເປັນຫຍັງດອກ. ໂດຍ. ແນມກ້ອງແລ້ວກະບໍ່ຕ້ອງກົ້ມເດີ ແນມກ້ອງພຸ້ນ ອວຍພອນໃຫ້ເພິ່ນແດ່ເດີ. ໂດຍ ຕ້ອງຂອບອົກຂອບໃຈຫຼາຍໆເດີ ທັງພໍ່ຜູ້ໃຫຍ່ໃຈດີທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ພໍ່ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ອາຍຸໝັ້ນຂວັນຍືນ ຕົກໃຕ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ. ສາທຸ. ສາທຸ. ດີໃຈນຳຫຼາຍໆເດີເນາະ. ເອົາ ສັກໜ້ອຍລະ ຕັ້ງໃຈ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີຢູ່ພາກໄທ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງ ຂໍອາຍຸຂວັນໝັ້ນຍືນເດີ. ສາທຸເນາະ. ເອົາ ກໍດີໃຈນຳຫຼາຍໆເດີ ທາງອ້າຍກໍເດີ. ໂດຍ. ຈຳໄວ້ 10,000 ບາດ ໄດ້ຢູ່ເປັນເງິນກີບມາ 6 ລ້ານປາຍເດີ. ໂດຍ. 1,000 ບາດນີ້ໄດ້ຢູ່ 600,000 ປາຍ. ຢ້ານວ່າ 6 ລ້ານປາຍ. ອັນໃດເກາະ? ຮະ? ກິນອ້າຍວ່າມື້ກີ້ນີ້ 6 ລ້ານປາຍ. 1,000 ບາດ. 600,000 ພັນ. ເອົາ ພີ່ນ້ອງ ກໍຖືວ່າໄດ້ມາແຈ້ງເນາະ ຂ່າວໃນຊ່ວງຍາມຄ່ຳໆມືດໆ. ນ້ອງກໍຢາກຈ່າຍຢູ່ເງິນແບບນີ້. ຮະ? ແລ້ວນ້ອງກໍຢາກຈ່າຍຢູ່ເງິນແບບນີ້. ຢາກຈ່າຍຢູ່. ໂດຍ. ແຕ່ວ່າບໍ່ມີ. ເຈົ້າຊິເຮັດແນວໃດບາດນີ້? ຖ້າສົມມຸດວ່າອ້າຍເອົາໃຫ້ 1,000 ນີ້ ເຈົ້າຊິໄປໃຊ້ແນວໃດ? ບໍ່ໃຊ້ແລ້ວ. ຊິເກັບໄວ້ຊື່ໆນີ້. ໂດຍ. ບໍ່ແລະອັນນີ້ເນາະ. ໂອ້ຍ ເອົາ ມີແຕ່ອ້າຍຊິເກັບໄວ້ເດີ. ໂດຍ. ໄວ້ເປັນຄ່າຊ່າງ ສ່ວນໂຕນີ້ຊິເປັນຄ່າໄຟ ພີ່ນ້ອງເອີຍ. ທາງພໍ່ເພິ່ນກໍ ໂອ້ຍ ຊົດຊ່ອຍເຂົ້າມາ ອັນນີ້ກໍສອງຄັ້ງແລ້ວເນາະ ກໍດີໃຈນຳຫຼາຍໆ. ກໍຖືວ່າທາງນ້ອງເພິ່ນນີ້ກໍໄດ້ຮັບການຊ່ວຍເຫຼືອເຂົ້າມາຢ່າງຕໍ່ເນື່ອງເນາະ. ເອົາ ກໍມີແຕ່ວ່າ ອັນຝາກພີ່ຝາກນ້ອງເນາະ ຄືເກົ່າຫັ້ນແຫຼະພີ່ນ້ອງ ກໍຄືຮູ້ຫັ້ນແຫຼະ ໃນສ່ວນໃດທີ່ມັນຍັງຂາດ ຫຼັກໆເລີຍກໍຄືນີ້ແຫຼະ ຄ່າຊ່າງ. ແຕ່ວ່າຄ່າຊ່າງນີ້ກໍເຈາະແລ້ວເນາະ ເພາະວ່າທາງບ່າວລີກັບບ່າວຕູນນີ້ກໍສົມທົບຮ່ວມກັນ ແລ້ວກໍໄດ້ 15 ລ້ານ ແລ້ວກໍຊິມີຕາມມາແດ່ກໍແມ່ນໄມ້ຝາໂຊລາ ແລະ ແຜ່ນອາລູຊິງ ວົງກົບ ແລະ ບານປະຕູ. ໃນສ່ວນນີ້ນະຍັງ ພີ່ນ້ອງເອີຍ ຄ່າຊ່າງນີ້ກໍຍັງ ແຕ່ຍັງບໍ່ຫຼາຍເນາະ ກໍຖືວ່າແຈ້ງໃຫ້ຮັບຮູ້ນຳກັນໃນຄລິບນີ້ເລີຍກໍແລ້ວກັນ ພີ່ນ້ອງເອີຍ. ເອົາ ທັງເບິດທັງມວນເນາະ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນເນາະ ໃນນາມຕາງໜ້າ ທາງບ່າວຕູນກໍເປັນສະພານບຸນໃຫ້ເນາະ ກໍຂໍໃຫ້ທາງພໍ່ໃຫຍ່ໃຈດີເນາະ ຢູ່ທາງຝັ່ງໄທ ເພິ່ນກໍບໍ່ຂໍອອກຊື່ສຽງນາງນາມ ກໍມີແຕ່ວ່າເປັນຜູ້ໃຫຍ່ໃຈດີກໍແລ້ວກັນເດີ ບ່າວຕູນເດີ ວ່າຊັ້ນ. ຢູ່ຈັງຫວັດຊົນບູລີເນາະ ກໍຂໍໃຫ້ທັງພໍ່ພ້ອມຄອບພ້ອມຄົວເດີ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີພໍ່ເດີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນໆ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີພໍ່ເດີ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເດີ. ຂຶ້ນເໜືອລ່ອງໃຕ້ ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພເນາະ. ຂໍໃຫ້ມີແຕ່ຄົນຮັກຄົນແພງ ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານເປັນນານໆເດີພໍ່ເດີ. ສາທຸເດີເນາະ. ເອົາ ພີ່ນ້ອງ ທາງບ່າວຕູນກະຊິໄດ້ຂໍລ່ຳລາເນາະ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ສິ່ງທີ່ສຳຄັນຂາດບໍ່ໄດ້ກໍຄືທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເປັນກຳລັງແຮງໃຈເນາະ ໃຫ້ກັບບ່າວຕູນໂດຍຕະຫຼອດມາ. ສຳລັບຄລິບນີ້ ບ່າວຕູນ ແລະ ນ້ອງທັງສອງຂໍໂຕລ່ຳລາກ່ອນເນາະ. ອາບນ້ຳອາບໃນລະບາດນີ້ເນາະ ທາງອ້າຍກໍຊິໄດ້ເດີນທາງຂຶ້ນເຊໂປນຕໍ່ ຊິບໍ່ໄດ້ພໍ້ກັນຢູ່ຈັກມື້ໜຶ່ງສອງມື້ເດີ. ມີຂ່າວດີຈັ່ງໃດກໍຊິໄດ້ລົງມາແຈ້ງອີກເທື່ອໜຶ່ງເດີ. ໂດຍ. ຢູ່ດີມີແຮງຫຼາຍ. ສະບາຍດີພີ່ນ້ອງເດີ. ໂດຍ ສະບາຍດີ. ສະບາຍດີພີ່ນ້ອງເອີຍ. ໂດຍ ໄປ ບາດນີ້ມາອ້າຍ ໄມມາອ້າຍມາແດ່. ນອນຫຼັບຢູ່ບໍ່ເດ້ເນາະ. ໂອ້ຍ ພີ່ນ້ອງເອີຍເນາະ. ໄປ ບາດນີ້.